ນີ້ຄອບຄົວຂອງແມ່ອອກ ຄຳພອນ ຄອບຄົວທ່ານຄຳບຸນ ທ່ານຄຳບຸນ ຄອບຄົວ ສາທຸ 50,000 ກີບ ຂໍອະນຸໂມທະນາບຸນນຳຄອບຄົວຂອງພວກຄຳບຸນ ພ້ອມຄອບຄົວເນາະ ເພິ່ນກໍມີປັດໄຈ ດອກໄມ້ເປັນຜູ້ມາຕໍ່ຍອດບຸນຍອດກຸສົນກັບພໍ່ແມ່ ພໍ່ລູກພໍ່ຫຼານ 50,000 ກີບ ມາຈາກສະຫວັນແມ່ນບໍ່? ເຊໂນ ເອົາ ສາທຸເດີ ແມ່ຂາເຊໂນເດີ ຕັ້ງແຕ່ນີ້ຕໍ່ໄປ ຄັນແມ່ຂາມາທາງນີ້ເປັນປັດໄຈ 50,000 ກີບ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະເດີ ຄິດສິ່ງໃດໄດ້ສິ່ງນັ້ນ ສົມດັ່ງມະໂນປາກົດ ໃຫ້ເງິນທຸກຢ່າງທຸກເກີດເງິນໃຊ້ ແທ້ສະບາຍຫຼືຊ່ອຍ ຄິດຄ່ອຍຫ້ອຍສັ່ງ ຢາກໄດ້ຫຍັງຂໍໃຫ້ໄດ້ຕາມໃຈເຈົ້າຄູ່ສູ່ແນວ ຢ່າຍາເຂົ້າບໍ່ ຢ່າຍາເຂົ້າ ລະຫວ່າງ ມີໂລຄາທັງຫຼາຍໃຫ້ຊົງເຊົາເສຍເກນ ໃຫ້ຫາຍສາໝົດເກນ ຄືມາເປັນຄົນໃໝ່ໃຫ້ຢູ່ໃສແຈ່ມຈ້າ ເອີ້ນອີ່ແມ່ໃຫ້ຮັ່ງມີເດີ ຖືກເລກຫົກໂຕເດີ ຕໍ່ໄປເດີ ສາທຸ ແມ່ອອກປັດກັນ ພ້ອມດ້ວຍຄອບຄົວ 50,000 ກີບ ອັນນີ້ຜູ້ຕໍ່ກໍຕໍ່ເນາະ ຜູ້ຕັ້ງອົກຕັ້ງໃຈກໍຕັ້ງເດີ ພີ່ນ້ອງເອີຍ ຊິເລື່ອງພວກເຮົາພິທີທາງດ້ານສາສະໜາເນາະ ຕໍ່ໄປເນາະ ກ່ອນອື່ນເລີຍເນາະ ຕັ້ງອົກຕັ້ງໃຈພິຈາລະນາຫາທິດຕາມາໃສ່ ຂໍຄວາມສະຫງົບເດີ ພີ່ນ້ອງເດີ ສຸຂະພະລະ ຄົງຄະສົມບັດໃຫ້ໄດ້ມາເທມາເດີ ອະລະຫັງ ໄດ້ຖວາຍສັງຄະທານເດີ ພີ່ນ້ອງເດີ ສາທຸ ມາເລີຍ ມົນ ມີໜັງສືຫຍັງຫຼັງ ອ່ານມັນ ຕົວນີ້ຂອງຍາຍນ້ອຍບໍ່? ຕົວນີ້ຂອງຍາຍໄຊ ມາຈາກທີ່ ມີຊື່ລົງຢູ່ຫຼັງ ບ້ານເຮົານີ້ບໍ່? ຢູ່ຜານເທິງ ພໍ່ບອກ ພໍ່ອອກຄຳພາ ມາຈາກແກ່ງແຮດ ເພິ່ນກໍພ້ອມລູກ ພ້ອມຜູ້ ພ້ອມແມ່ເນາະ ເພິ່ນກໍມີປັດໄຈ 100,000 ກີບຄືກັນ ເອົາ ສາທຸເດີ ພໍ່ເດີ ຄັນເຈົ້າທ່ານໄປແລ້ວ ໃຫ້ສົມດັ່ງມະໂນຫວັງ ຊິວ່າຜູ້ຈັກສ້າງຢາສຸມີມາກ່ອນ ອັນວ່າເງິນທອງແກ້ວໃຫ້ໄຫຼມາ ຢ່າໄດ້ຂາດເງິນບາດໄຫຼນຳເຂົ້າກະເປົາເຈົ້າໃຫ້ຮຸ່ງສີ ບາລະມີຄືນີ້ໃຫ້ເປັນຫົກສະລີໃຫ້ພໍ່ເດີ ຊິວ່າເວນຫຼືກຳຢາສຸມີມາກ່ອນ ຄັນເຈົ້າທ່ານໄປແລ້ວ ສະຫວັນພ້ອມເປັນທີ່ເພິ່ງເດີພໍ່ເດີ ຄິດສິ່ງໃດໄດ້ສິ່ງນັ້ນ ຕາມໃຈເຈົ້າປາດຖະໜາເດີ ອາຍຸ ວັນນະ ສຸຂະ ພະລະ ໂພຄະສົມບັດໃຫ້ໄຫຼມາເທມາ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ມະມະ ອິຕິ ພະຄະວາ ມະອາອຸ ເອົາ ສາທຸ ສາທຸກ່ອນເດີ ພີ່ນ້ອງເດີ ຖວາຍສັງຄະທານແລ້ວກ່ອນ ຕໍ່ນີ້ກັນໄປມີໃຈສັດທາ ເອົາ ເວົ້າຕາມຫຼັງເດີ ແຕ່ລະຄູ່ແຕ່ລະຄົນເດີ ຖວາຍສັງຄະທານ.